ຕອນນີ້ຂ້ອຍຢູ່ບຸນຊ່ວງເຮືອ 12 ລາສີ ບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ບ່ອນທີ່ຂ້ອຍນັ່ງຢູ່ນີ້ຈະເປັນບ່ອນຊ່ວງເຮືອ ເຊິ່ງຈະຢູ່ໃນວັດຂອງບ້ານໄຮຄຳເລີຍ ແລະ ນ້ຳບ່ອນນີ້ແມ່ນຈະບໍ່ແມ່ນນ້ຳທີ່ມາຈາກແມ່ນ້ຳ ແຕ່ຈະເປັນນ້ຳໜອງ ແຕ່ເປັນໜອງທີ່ມີຂະໜາດໃຫຍ່. ໄລຍະການພາຍເຮືອນີ້ປະມານ 400 ແມັດ ແລະ ເຮືອຈະບໍ່ໄດ້ແມ່ນເຮືອໃຫຍ່ ຈະປະມານນີ້ ຄືເຮືອທີ່ຢູ່ຂ້າງໆຂ້ອຍນີ້. ເຮືອໂຕນີ້ແມ່ນເຮືອທີ່ເຂົາເຈົ້າພາຍແລ້ວແລ້ວ ຕອນນີ້ກຳລັງຊ່ວງອີກຄູ່ໜຶ່ງ. ຢູ່ແຄມຕາຝັ່ງນີ້ກໍຊິມີພໍ່ແມ່ປະຊາຊົນມາລໍຖ້າເບິ່ງຊ່ວງເຮືອຈຳນວນຫຼວງຫຼາຍເລີຍ ແລະ ເຮືອນີ້ຈະບໍ່ແມ່ນເຮືອໃຫຍ່ ເປັນເຮືອມີຄົນພາຍຢູ່ປະມານ 12 ຄົນ ກໍເລີຍໄດ້ຊື່ມາວ່າບຸນຊ່ວງເຮືອ 12 ລາສີ. ຕອນນີ້ກຳລັງຊິເລີ່ມປ່ອຍເຮືອ ເຊິ່ງບຸນຊ່ວງເຮືອຢູ່ບ້ານໄຮຄຳນີ້ແມ່ນຈະຈັດຂຶ້ນໃນທຸກໆປີ ເຊິ່ງແຕ່ລະປີກໍຊິຈັດຢູ່ປະມານເດືອນ 5 ຫາເດືອນ 6 ແລ້ວແຕ່ມື້ ແລ້ວແຕ່ຍາມທີ່ທາງບ້ານ ແລ້ວກະຜູ້ຈັດງານຕົກລົງກັນ. ເຊິ່ງກ່ອນໜ້ານີ້ກະມີເຮືອຫຼາຍລຳໄດ້ຊ່ວງໄປແລ້ວ. ງານຊ່ວງເຮືອ 12 ລາສີຢູ່ບ້ານໄຮຄຳນີ້ແມ່ນຈະມີເຮືອເຂົ້າຮ່ວມທັງໝົດ 15 ລຳ ເຊິ່ງໃນ 15 ລຳນີ້ກະຊິມາແຕ່ຫຼາກຫຼາຍບ່ອນ ຫຼາກຫຼາຍແຂວງ ກະມີທັງຕ່າງແຂວງແດ່ ແລ້ວກະນະຄອນຫຼວງແດ່ເຂົ້າຮ່ວມ. ຫຼັງຈາກທີ່ມີການຊ່ວງເຮືອແລ້ວແລ້ວ ກະຊິມີການມອບລາງວັນ ຂັນລາງວັນ ເງິນລາງວັນຢ່າງຄັກແນ່ ຢ່າງຊັດເຈນ. ຜູ້ຊະນະເລີດລາງວັນທີ 1 ແມ່ນຈະໄດ້ຮັບຢູ່ 7 ລ້ານກີບ, ອັນດັບ 2 5 ລ້ານ, ອັນດັບ 3 ແມ່ນ 4 ລ້ານ ແລະ ສ່ວນເຮືອລຳອື່ນໆທີ່ເຂົ້າຮ່ວມແມ່ນຈະໄດ້ຮັບເງິນຊົມເຊີຍ ເງິນລາກຈູງເຮືອຢູ່ 300,000 ກີບ. ປີນີ້ແມ່ນຂ້ອຍມາເປັນປີທີ 2 ລະ ເຊິ່ງປີແລກນີ້ແມ່ນປີກາຍນີ້ຂ້ອຍມາ. ປີນີ້ນີ້ຮູ້ສຶກວ່າຈະຄຶກຄື້ນກວ່າປີກາຍ ເພາະວ່າປີກາຍມີເຮືອເຂົ້າຮ່ວມພຽງແຕ່ 11 12 ລຳ ແຕ່ວ່າປີນີ້ມີ 15 ລຳ ຖືວ່າເພີ່ມຂຶ້ນ. ຈຸດເລີ່ມຕົ້ນແມ່ນຈະຢູ່ແນມເຫັນໄກໆ ເປັນທຸງສີເຫຼືອງໆ ຢູ່ໄກໆພຸ້ນ. ໃຜທີ່ເຂົ້າເສັ້ນໄຊທີ່ເປັນທຸງລາວນີ້ກ່ອນ ກໍຖືວ່າເປັນຜູ້ຊະນະເລີດ. ເຊິ່ງດ້ວຍຄວາມທີ່ໜອງແຫ່ງນີ້ບໍ່ໄດ້ແມ່ນໜອງໃຫຍ່ ຖ້າວ່າຜູ້ໃດພາຍເສຍແລ້ວກໍຕ້ອງໄດ້ຍົກເຮືອຂຶ້ນ ເພື່ອບໍ່ໃຫ້ກີດຂວາງການຊ່ວງເຮືອໃນຄັ້ງຕໍ່ໄປຂອງລຳອື່ນໆ. ໃຜທີ່ແຂ່ງແລ້ວຊະນະ ເພື່ອລໍຖ້າທີ່ຈະໄປພາຍໃນຮອບຕໍ່ໄປ ກະໄດ້ເອົາເຮືອແອບໆໄວ້ຕາມແຄມໜອງນີ້. ຕອນນີ້ຂ້ອຍກະມານັ່ງເຊຍຕິດຂອບສະໜາມເລີຍ ຂ້ອຍກະໄດ້ ແລະ ຂ້ອຍກະຢູ່ກັບເຮືອ. ໂຕນີ້ຈະເປັນໂຕຢ່າງເຮືອທີ່ເຂົາເຈົ້າໃຊ້ຊ່ວງຢູ່ໃນນີ້. ບັນດາແຄມຕາຝັ່ງກະຊິມີຜູ້ຄົນຫຼາກຫຼາຍເພດຫຼາກຫຼາຍໄວເລີຍ. ປະຊາຊົນພໍ່ແມ່ພີ່ນ້ອງກະມາຮ່ວມແຮງຮ່ວມເຊຍກັນ. ເຖິງແມ່ນວ່າຊິເປັນງານຊ່ວງເຮືອນ້ອຍໆ ບໍ່ແມ່ນງານຊ່ວງເຮືອໃຫຍ່ ແຕ່ປະຊາຊົນກະພ້ອມພຽງກັນມາເຊຍມາຊົມຢ່າງຄຶກຄື້ນເລີຍ. ຂ້ອຍກະເປັນໜຶ່ງໃນນັ້ນທີ່ເປັນສຽງແຮງສຽງເຊຍໃຫ້ກັບສີພາຍທີ່ຮ່ວມແຂ່ງຂັນໃນການຊ່ວງເຮືອຄັ້ງນີ້. ບຸນຊ່ວງເຮືອຢູ່ນີ້ອາດຈະບໍ່ແມ່ນບຸນຊ່ວງເຮືອທີ່ໃຫຍ່ອະລັງການຄືບ່ອນອື່ນ ແຕ່ມັນກະເປັນໜຶ່ງຢ່າງທີ່ເຮັດໃຫ້ຜູ້ຄົນມາຮູ້ຈັກກັບບ້ານໄຮຄຳຫຼາຍຂຶ້ນ ແລ້ວກະມາຮູ້ຈັກກັບວັດໄຮຄຳຫຼາຍຂຶ້ນ. ຢູ່ໜອງນ້ຳບ່ອນນີ້ຫັ້ນ ນອກຈາກຈະມີການຈັດບຸນຊ່ວງເຮືອແບບນີ້ທຸກປີແລ້ວ ຢູ່ໜອງນ້ຳນີ້ມີປາ ປາຢູ່ໃນໜອງນີ້ໂຄດຫຼາຍເລີຍ. ແລ້ວກະໂດຍທົ່ວໄປ ມື້ທົ່ວໄປກະມີຜູ້ຄົນມາເກືອປາ ມາປ່ອຍປາຢູ່ວັດນີ້ຫຼາຍ. ມື້ນີ້ນອກຈາກຈະໄດ້ມາເບິ່ງປາ ແລ້ວກະຍັງໄດ້ມາເບິ່ງບຸນຊ່ວງເຮືອພ້ອມ. ຢູ່ທາງຫຼັງຂ້ອຍນີ້ ໂຕນີ້ຈະເປັນຜາມໄຊ ເຊິ່ງຈະຢູ່ຊື່ກັບເສັ້ນໄຊເລີຍ ແລ້ວກະຊິມີກ້ອງຢູ່ທາງຫຼັງຂ້ອຍ. ກ້ອງໂຕນີ້ຈະເອົາໄວ້ຈັບພາບ ເບິ່ງພາບຊ້າ ເພື່ອຕັດສິນວ່າລຳໃດຈະເຂົ້າເສັ້ນໄຊກ່ອນ. ກະມີຄະນະກຳມະການຢູ່ທັງໝົດເຈັດທ່ານ.